ໃຊ້ຂີ້ກະຕໍ້ຕົວຫຼຸດແຫຼະ. ຍັງ ພວກອ້າຍນະ ຮະ. ເປັນນຳມືນະ. ຍັງໄດ້ ບໍ່? ອັນນີ້ມັນກະ ເພິ່ນວ່າຕ້ອງໃຊ້ຫຼາຍເທື່ອ. ຂອງເຈົ້າມັນຊີ້ນ ມັນຊິນານນີ້ແນ່ ອ້າຍເບິ່ງ. ແມ່ນເລີຍ ມັນກໍເອັນ. ຢາກຫຼໍ່ໃນຕົວນີ້ນະ ບໍ່ຫຼໍ່ເລີຍນະ. ເອົາ ກິນ ກິນ. ໂທ້ ຕຳຫຍັງ? ຕຳ ຕຳຕີນໄກ່ ໃສ່ໄປຕຳເຂົ້າປຸ້ນແລ້ວແຫຼະ. ໂອ້ຍ ເພິ່ນໃສ່ຕີນໄກ່ຫຼາຍ ມັນກໍລຸກພຸ້ນແຫຼະເນາະ. ຊື່ມັນເດ້. ເພິ່ນກໍເອົາໄວ້ເບິດແລ້ວ. ໂອ້ ວ່າບໍ່ມີຜູ້ສົດນ້ອງນ້ອຍເຮັດແຫຼະ. ເບິດເລີຍ ເນາະ. ມີເຂົ້າເນາະ ຢ່າງທ້ອງນະ. ໂອ້ ເອົາ ພີ່ນ້ອງ ແດດແຈ້ ແດດແຈ້ງອີກແລ້ວ ພີ່ນ້ອງເອີຍ. ໃກ້ຊິຮອດມື້ດຳໄຮ່ດຳນາ ບັດຟ້າຝົນຍັງບໍ່ຕົກເນາະ. ເອົາ ສະບາຍດີເດີ ທາງນີ້ເດີ. ສະບາຍດີ. ໂດຍ ພີ່ນ້ອງເນາະ ມື້ນີ້ມານຳກັນ ພີ່ນ້ອງເນາະ ວ່າຄືຊິບໍ່ໄດ້ເມືອຄ່ຳປານໃດມື້ນີ້. ແຕ່ວ່າມືດຝົນຢູ່ເດ້ ພີ່ນ້ອງເນາະ. ເອົາໆ ເດ້ ພີ່ນ້ອງ. ມັນ ຝົນຊິຕົກບໍ່ ວ່າຈັ່ງໃດ? ແຕ່ວ່າເຫັດອອກເດ້ ແບບວ່າມັນຕົກແລ້ວມັນເອົ້າ ມັນຮ້ອນຈັ່ງຊີ້ເນາະ. ໂອ້ ທາງນັ້ນກໍເຫັດທາງນີ້ກະຈຸກກະຈຸງຢູ່ ພີ່ນ້ອງເອີຍ. ໜຸ່ມນ້ອງນ້ອຍເພິ່ນແຫຼະ ຊື້ມາຝາກເພິ່ນກ່ອນເນາະ. ຝາກກໍກິນນຳກັນນີ້ແຫຼະ ພີ່ນ້ອງເອີຍ. ເອົ້າ ຈັ່ງໃດກໍຂໍກາບທັກທາຍສະບາຍດີເດີ ພີ່ນ້ອງເດີເນາະ FC ກັນເບິດສູ່ຄູ່ສູ່ຄົນ. ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືທາງຕ່າງປະເທດນຳເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າ ພີ່ນ້ອງ. ວານນີ້ກໍບໍ່ໄດ້ຂຶ້ນມາຫານ້ອງເພິ່ນ ຫວ່ານເຂົ້າ ພີ່ນ້ອງເນາະ ຫວ່ານເຂົ້າ. ນີ້ຂຶ້ນມາກ່ອນ ເຮັດຫຍັງເຮີ້ຍ ກວນເຊືອກກະຈຸກກະຈຸງຢູ່. ຢ່າຄິດສັ້ນຈັ່ງຊັ້ນໄດ໋ ຢ່າຄິດຍາວໆ ເຊືອກກໍບໍ່ຍາວເທື່ອ. ໂທ້ເນາະ. ເອົ້າ ສະບາຍດີເດີ ໄປລ້ຽງງົວບໍ່? ກວນເຊືອກໃຫ້ສາມີ. ກວນເຊືອກໃຫ້ສາມີ. ວ້າດອກເຮີ້ຍ ເອົາຊັ້ນເລີຍບໍ່ດຽວນີ້? ໃຜສາມີນະ? ເວົ້າດັງໆ ເວົ້າດັງໆ. ນີ້ ວ່າ ລອຍແບບລູກຊາຍເພິ່ນແບບນີ້ລະບໍ່ດຽວນີ້? ແມ່ນ. ໂພດໂພອີ່ຫຼີເນາະ. ເຊືອກມັດລົດບ່າວຍາວເມືອມື້ນັ້ນເດ້ ພີ່ນ້ອງເນາະ. ໂດຍ. ນ້ອຍຊິວ່າເຫັນຖືເຊືອກທີ່ລູກຫົວຢາເດ້ນ້ອງນ້ອຍເອີຍ ຄິດສັ້ນເດ້ເນາະ. ບໍ່ແລ້ວ. ເພິ່ນກວນໃຫ້ບ່າວນິວ ພີ່ນ້ອງເອີຍ ສາມີເພິ່ນນະ. ດີນຳກັນແລ້ວບໍ່? ມື້ນັ້ນຄືວ່າເຫັນໄລ່ຕີກັນມື້ນັ້ນ. ຍັງແຫຼະ. ຮະ? ຍັງຢູ່. ຍັງຊິຕາມง้ອເພິ່ນ. ໂອ້ຍ ຍັງຊິຕາມง้ອຢູ່. ໂອ້ ໄລ່ຕີເດ້ພຸ້ນນະ ນ້ອງນ້ອຍໄລ່ຕີບ່າວນິວວ່າຊັ້ນມື້ນັ້ນ. ແມ່ນໃຈເດີ. ໂອ້ຍ. ກິນນຳກັນ. ໂດຍ. ແກະ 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 ລູກສາວ. ລູກສາວເອື້ອຍນະ ໄດ້ຫຍັງກໍແກະ ແກະ ແກະ. ບັດນີ້ພໍນະ ບັດນີ້ແກະ ລູກສາວເອື້ອຍນະ ໃຫ້ກູອາກວກຢູ່. ໂອ້ຍ ວ່າຊິມາຄິດເບິ່ງຕອນທ້າຍເນາະ ມື້ນີ້ແມ່ເອົາຂະໜົມໃຫ້ໄປແວ່ຊື້ແນວເຄື່ອງຂາຍຍັງບໍ່ຄົບ. ເລີຍໃຫ້ໄປທາງ ແກະບໍ່? ກິນນະ. ຢ້ານມັນບູດເນາະ. ຢ້ານມັນບູດເດ້ ຫິວເຂົ້າແລ້ວໜ້ອຍ. ບໍ່ມີກາໄຟຕົ້ມໄຂ່ ເອີຍ ຊື້ຕຳມາເພື່ອໄດ້ກິນຄາຍເຄື່ອງມັນບໍ່ຢາກ. ເອົາກິນເລີຍເນາະ ເອົາມາກິນໂລດແຫຼະເຮີ້ຍ. ເອົາ ຂ້ອຍວ່າຊິຕົ້ມໄຂ່ກັບຕຳ. ວ້າຍ ຄື ກໍໄຂ່ບໍ່ມີ. ເຮົາກໍໄປຢືມຂອງເຈົ້າຈັກຊິມ ແຕ່ມັນບໍ່ຫັນໄປ. ຢືມມາແລ້ວຊິ ຫຼາຍເທື່ອ ຂອງເຮົາເສຍຢູ່. ເອົາ ຢືມໃຫ້ພໍ່ຊົງ ຖິ້ມເລີຍ. ຈະໄປຊື້ເທື່ອລະ. ນີ້ແຫຼະ. ບໍ່ກ້າໄປຢືມຫຍັງ. ບໍ່ກ້າໄປ ຢ້ານຫາຍ. ກໍຊິໃຫ້ແລ້ວ ເຂົ້າໄປແລ້ວວ່າເສຍກັນ ເປັນກັນ ກັນກໍຊິຮ້າຍກັນ ບໍ່ໃຫ້ຢືມອີກ. ໄປຢືມມາເສຍເນາະ ບັດນີ້ວ່າໄປສົ່ງວ່າ ຈັກຊິມີໃຜ ແຖມພິມອີກເດ້. ໃຜມາຫາໜ້ອຍວ່າ? ໄປແລ້ວ. ເຂົາບໍ່ໄປໃສຊະ? ບໍ່ມາ. ແມ່ນມາບໍ່? ມື້ນີ້ເດ້ມາບໍ່? ບໍ່. ອ້າຍກໍຖາມແລ້ວ ບ່າວນິວ ບ່າວນິວໄປຂຶ້ນກ່ອນວ່າ ຍັງຊິມາດອກເບິ່ງ. ໂດຍ. ເພິ່ນກໍໜ້າຊິຄິດຮອດເຈົ້າຄືກັນແຫຼະ ເພິ່ນມາແລ້ວ. ວານນີ້ກໍບໍ່ໄດ້ມາຕິ. ໂດຍ. ຊື່ນີ້ມາ. ຊື່ນີ້ມາ. ມາບໍ່? ອ້າຍກໍເບິ່ງຄລິບເຈົ້າແຕ່ມື້ຊືນນີ້ແຫຼະວ່າ ກິນຕຳຢາແລ້ວໄລ່ຕີກັນບາດ. ເອົ້າ ເປັນຫຍັງເຈົ້າຄືໄລ່ຕີລາວ? ຫຍອກກັນ. ຫຍອກກັນ. ບໍ່ແມ່ນລາວທ້ວງເຈົ້າກິນຫຼາຍບໍ່? ບໍ່. ອ້າຍເຫັນໃນຄລິບວ່າໂຕກິນເອົາ ກິນເອົາວ່າ ງັບເອົາ ງັບເອົາຢູ່ວ່າ. ຢ່າຖອນວ່າຊັ້ນ ລຸກຂຶ້ນມານີ້ວ່າຊັ້ນ. ຢາກກິນປາບໍ່? ກິນແລ້ວຍຸກໜຶ່ງແມ່ນບໍ່? ຍົກທີສອງບ່າຍເຂົ້າມາອີກ. ໝໍນ້ອຍບັດກິນຄວາມຢາ ຄວາມແຊບບາດນີ້. ບໍ່ບາດຢາບາດ. ບັດບອກໃຫ້ຢາບາດນີ້. ດຽວຄືບັດນີ້ ແມ່ນນະ ເອີ້ນອາຫານກັບເປັນເປ້ຍ ພາກັນ ຕົ້ມສະໝີ່ເນາະ ເດັດຕົ້ມສະໝີ່. ເອົານະ ໃຫ້ອອກແມ່ ຄວາມໝໍນ້ອຍວ່າລິມນີ້. ເອົາເດັດມັນກໍແຕກ. ອໍ ຜູ້ແຮງຫຼາຍຍອດນ້ອຍເອີຍ ບັດຄູ່ຂໍເລີຍ. ເດັດມັນກໍບໍ່ຢາກແຕກປານໃດເດ້. ແມ່ນນະ. ກໍໄປຫາປູກໄວ້ ຍັງພໍໄດ້ເກັບຍາມຝົນຢູ່ນະ. ອັນນີ້ຖືວ່າບໍ່ເດັດແລ້ວບັດນີ້ເນາະ. ແມ່ນນະ. ອັນນີ້ ໄປກິນຍ້ອນຢູ່ບັດນີ້ ໜຶ່ງແໜງ ສອງແໜງ ສາມແໜງ ສີ່ແໜງ ຢູ່ແມ່ແຕນ. ຢ່າມັນ ໄປມັນເປັນຮັງຈັ່ງກິນ. ຢ້ານຕະບົ້ງມາຫາ. ມັນກໍລົມເລື່ອງເງິນ ນ້ອງໄກ່ຟ້າເຫັນນ້ອງພັດໄຊມາເວົ້າຢູ່. ມີດຣາມາບໍ່? ດຣາມາວ່ານ້ອງພັດໄຊຢາກໄດ້. ໂອ້ຍ ເພິ່ນແຮ່ງຄຸຍກັນພີ່ນ້ອງເນາະ ເຈົ້າຂອງເງິນກັບຜູ້ເປັນສະພານບຸນຫັ້ນນະ. ໂດຍ. ວ່າຊິເອົາຈັ່ງໃດຈັ່ງໃດ ປ້າ ຢູ່ໆ ແລ້ວຊິຄິດຢາກເອົາ ແລ້ວຊິເອົາ. ແມ່ນນະ. ໂອ້ຍ ເພິ່ນມີແຜນປ່ຽນໃໝ່ ເພິ່ນບໍ່ຊ່ອຍ ເພິ່ນກໍຊ່ອຍຜູ້ອື່ນ ເຮັດຢ່າງອື່ນ. ຄັນຊິໃຫ້ຢູ່ຊື່ໆ ຄິດຢາກເອົາ ແລ້ວຊິເອົາໂລດບໍ່ໄດ້. ເພິ່ນກໍປະສານງານກັນຢູ່ເນາະ. ເອົາແມ່ໂທຖາມໝໍນິວນະ ຮອດໃສແລ້ວ? ແຊັດໃຫ້ເຄກກິນກ່ອນໄດ໋ນີ້. ລາວແຊັດມາແລ້ວ. ຮອດໃສອະ? ຍັງບໍ່ທັນໄດ້ມາ. ໂອ້ ຍັງບໍ່ທັນໄດ້ມາງ່າຍເນາະ ເຖິງມາກໍກິນນຳບໍ່ໄດ້ອີກຜູ້ນັ້ນນະ. ເພິ່ນມາຫາ 11 2 ໂມງ ບ່າຍໂມງ ພຸ້ນແຫຼະ. ແຕ່ເກົ່າກໍສົມຄວນແລ້ວ 2 ໂມງນະ ເພື່ອມາຮອດພີ້ນະ. ແມ່ນ. ເກົ່າກະ ແມ່ນ. 2 ໂມງ ນີ້ກໍພຸ້ນລະ 3 ໂມງຊິໄດ້ກັບພີ່ນ້ອງເນາະ ເພາະວ່າພາເມືອເອົາເຂົ້າ ເອົາເຂົ້າ ສີເຂົ້າ ເອົາເຂົ້າໄປສີປະໄວ້ ດີລະ. ນ້ອຍກໍຈັກຊິເຮັດຫຍັງພີ່ນ້ອງເນາະ ແຕ່ລະມື້ກໍໄດ້. ແມ່ນລະ. ມານີ້ກໍນີ້ແຫຼະ ພາກັນນັ່ງຫຼິ້ນນັ່ງຫົວກັນ ເພາະວ່າຍັງບໍ່ໄດ້ດຳນາ. ສອງຄ່ຳບໍ່ແມ່ເຈົ້າວ່ານະ? ມື້ອັງຄານເຫລອ? ມື້ອັງຄານ. ມັນຈັກວັນຫຍັງວະ? ເອົາ ວັນຈັນ. ວັນຈັນ ກໍມື້ອື່ນນະ ສອງຄ່ຳ ວານນີ້ວັນສິນ ມື້ນີ້ຄ່ຳໜຶ່ງ. ມື້ກໍວັນສຸກ ວັນສຸກໂລກາ ເສົາອາທິດດຳ. ໄປແລ້ວວ່າວັນສຸກນະ ໄປໂລການະ. ເຮົາວ່າຊິດຳນາເຮົາ. ດຳຫຍັງ ໂຕບໍ່ມີນ້ຳ ໂຕເວົ້າໂຕຊິແຫ້ງຊື່ ດຳ. ເອົາແມ່ນວ່າບໍ່ດຳປະ? ດຳເລີຍນີ້ ຊິດູດເລີຍບໍ່ບັດນີ້? ວ້າວ. ນ້ອຍ ຂຶ້ນມານັ່ງພີ້ນ້ອຍ ມັນມືດເດ້ ດຳຄືລືເລີຍ ບໍ່ໄດ້ເຫັນຫຍັງເດ້. ດຽວນີ້ຂຶ້ນມາດີໄປ. ບໍ່ແຊບ ບໍ່ແຊບກໍກິນເດ້ ບໍ່ມີແນວກິນເນາະ. ຢາກໃສ່ຂີ້ກະຕໍ່ຕົວຫຼຸດເລີຍ. ຍັງ ພວກອ້າຍນະ ຮະ. ເປັນນຳມືນະ. ຍັງໄດ້ ແມ່ນບໍ່? ອັນນີ້ ມັນກໍເພິ່ນວ່າຕ້ອງໃຊ້ຫຼາຍເທື່ອ. ຂອງເຈົ້າມັນຊີ້ນ ມັນຊິນານນີ້ໃນອ້າຍເບິ່ງ. ແມ່ນເລີຍ ມັນກໍເອັນ. ຢາກລໍໃນຕົວນີ້ນະ ບໍ່ແມ່ນລໍເລີຍນະ. ທາຫຍັງ? ເອົາ ທາກັນໃສ່ຢາໜອງຮັກເດ້ລະເນາະ. ເບິ່ງນຳອີສານບໍ່ເຈົ້າ. ນີ້ເຮົານີ້ເດ້. ເດ້ ນ້ຳແຂງ. ພາກັນຫາຄິດນະ ແດງເບິດ. ເຈົ້າເປັນຂີ້ກະຕອດ. ມັນແສບເດ້ ກັດເນາະ ຢາໜອງຮັກ. ເຮົາກໍເອົາເມືອ ເຈົ້າເປັນຂີ້ກະຕອດ ເປັນຕິ່ງອັນຄືແບ້ເຫັນບໍ່ ນຳຄໍນະ. ນີ້ລະ ເປັນກະຕອດຢູ່ນີ້ກະ ຫຍິບເລີຍກໍບໍ່ອອກ ເຈັບຊ້ຳ. ໂອ້ ເປັນຕິ່ງເນາະ. ບໍ່ໄດ້ ມັນເປັນໃຫຍ່ຂຶ້ນ ໃຫຍ່ຂຶ້ນ ໃຫຍ່ແຫຼະ. ຈັກຫຼາຍປີແລ້ວເປັນອັນ ເອົາມີດແທກຈັກເອົາໄປເນາະ. ຕົວນີ້ແຫຼະຕົວໃຫຍ່ກວ່າໝູ່. ບໍ່ແລ້ວກໍທຳນິ້ວກ້ອຍໄດ້ບັດເນາະ. ນີ້ແຫຼະ ເຮັດຕອນນະ. ແບບເຖົ້າ ເຖົ້າກັນມັນກໍໃຫຍ່ແລ້ວ. ຫຼັງຫ່ຽວກໍເຮັດຕ້ອງແລ່ງເນາະ. ເຄີຍເຫັນຢູ່ຄົນເຖົ້າ. ອັນນີ້ໄດ້ ນຳແມ່ບ່າວວຽດກີ້ກໍນ້ອຍໆ ອັນນີ້ເຮົາໄປກ້ອຍນີ້ ມັນງອນແລ້ວນະ. ມັນເປັນທຳໄມເປັນໃນຄໍບັດນີ້? ຕ້ອງແລ່ງໃນຄໍແຫຼະ. ຄືແບ້ນີ້ ຄືແບ້ນະ ຫຍິບໄປຫຍິບມາຢູ່ນີ້ນະ. ຕົວກິນແບ້ຫຼາຍເນາະ. ໃຊ່ ບໍ່ໄດ້ກິນ ຕັ້ງແຕ່ໄດ້ລູກຍັງບໍ່ໄດ້ກິນແບ້ໃດ. ຄິດອັນຢາດອກຮັກ ມັນຊິອອກບໍ່? ຄິດວ່າມັນໜ້າຊິເປັນເອັນອັນ ບໍ່ອອກເດ້. ພາກັນໃສ່ກັບນ້ອງນ້ອຍເວົ້າຢູ່ ເນາະ. ຫຍິບໄປຫຍິບມາຢູ່ແຕ່ເຮືອນເຮົາ. ໂອ້ ເພິ່ນວ່າ ເພິ່ນເມັ້ນໄວ້ຢູ່ ຊຸມເຈົ້າຮູ້ຈັກບໍ່ ກົກ 3000 ງ່າໄປຫັ້ນ. ຮູ້. ເພິ່ນກໍດີເພິ່ນວ່າ. ເຂົ້າໃຈແລ້ວ ບໍ່ດີ ບໍ່ດີ. ຄັນຕັດໂລດນີ້ເລືອດຊິບໍ່ໄຫຼ? ໄຫຼຫັ້ນແຫຼະ. ເຮັດເລືອດແປງນີ້ນະ. ຜູ້ແສນກໍເປັນຄືກັນ ພາກັນຫົວກັນກັນຢູ່ ໃຫ້ກໍຕິ່ງແວ່ວ ພາກັນເປັນຄໍຕິ່ງ ຊີ້ນປົ່ງເດ້ ເຈັບຊ້ຳ. ນ້ອຍ ຕົວເພິ່ນເອົາຫຍັງເຮັດນີ້ນະ? ປາໝຶກ. ບໍ່ເດ້ ເພິ່ນເອົາຂີ້ຈະເດືອນ ເພິ່ນເອົາມາລີດຂີດອອກ. ບໍ່ແມ່ນ ບໍ່ແມ່ນບໍ່? ເດືອນຍາວບໍ່? ເຮັດແບບປີ້ງ. ນ້ອງນ້ອຍວ່າຈົ່ມຢາກກິນຕຳກຸ້ງພີ່ນ້ອງເນາະ. ຕຳກຸ້ງບັດ ມັນແພງໜ້ອຍ ເວົ້າຕາມຊື່ໂລດ. ຄົກລະແສນ. ໃຜອະ? ຄົກລະ 150,000. ເອີ ຢູ່ຫັ້ນນະຄືຄົກລະແສນ. ເອີ ຢ້ານມີສອງສາມໂຕເນາະ. ເອົາ ເອົາ ເອີຍ ຊື້ຕຳຕີນໄກ່. ເອົາຄົກອັນໃຫຍ່ເດີນັ້ນ ໂອ້ຍ ຄົກ 150,000 ເວີຍ ມັນກໍຫຼາຍໂຕແດ່. ຊື້ໂຕໜຶ່ງມາຕຳກິນເອງ ໜ້າຕາສວດໄປ. ເວົ້າງ່າຍ ຂຶ້ນຊື່ວ່າຕຳກຸ້ງຊີ້ນະ ແທ້ຈິງມີຕອນບັກຫຸ່ງ ມີຕອນຫຍັງຢ່າງອື່ນ. ກຸ້ງມັນກໍໄດ້ສີ່ຫ້າໂຕ. ເອີ ປະມານນັ້ນແຫຼະ ບໍ່ເກີນສອງສາມໂຕດອກກຸ້ງອະ. ເຮົາມັກຊື້ອັນນີ້ຄືຄຸ້ມກວ່າເນາະ. ຊື້ກຸ້ງອັນໂລໜຶ່ງມາຕຳເອງນະ ຊິໄດ້ກິນແລ້ວ. ໄປຫັ້ນ ເຈົ້າຢາກອີ່ຫຼີ ເຈົ້າເກັບເງິນໄດ້ປະມານ 200,000 ອ້າຍຊິພາໄປນັ່ງກິນນຳຮ້ານ. ຈັກເກັບໃຫ້ໄປຫາຂາຍຫຍັງ? ຫາຂາຍເດ້. ເຮັດຫຍັງກໍແບບ ເອີ ເກັບບໍ່ໄດ້ ບໍ່ມີຄົນເຫັນເງິນເຫຍ. ເທົ່ານັ້ນ ແຕ່ລະປີບໍ່ເຫັນມີຄົນເຫັນ. ຫາຫຍັງແຕ່ລະປີບໍ່ເຫັນໄດ້ເກັບເງິນພຸ້ນຕິ. ເອົາ ບັດນີ້ເດ້ ຮ້ານວ່າທິດດົງເຫັນໄດ໋. ຮ້ານມີໜອງໄດ໋. ແມ່ນໆ ມີໄດ໋ ມັນມີໝູກະທະ. ເອີ ຮ້ານໝູກະທະນັ້ນນະ. ຮ້ານທິດວັດ ອັນທິດວັດປ່າ. ເອີ ບໍ່ຄາແກງເນີ. ດົມຄວັນນັ້ນເພິ່ນຈູດຟຣີນະ. ແມ່ນແລ້ວ ເພິ່ນຈູດວັດເນາະ ຄັນຮ້ານເພິ່ນຢູ່ຫຼັງວັດໂລດລະ. ແມ່ນລະ. ເຄີຍແຕ່ຄາວທີ່ຈັກຂຶ້ນນຳເຂົາວ່າແສງກີ້ ຂຶ້ນມາເລື້ອຍຢູ່ຕິ ແວ່ກິນຫັ້ນ. ໂອ້ຍ ເລື້ອຍ ກິນ ມີຮ້ານປະຈຳ ແວະກິນເຂົ້າກິນນ້ຳຢູ່ຫັ້ນ. ຮ້ານອັນໃດ? ເອີ ແຕ່ກ່ອນນະຄົນຫຼາຍເດ້ ແຕ່ກ່ອນ. ມາເທົ່າໃດເຫັນມີແຕ່ງຽບສະໝ້ອຍ. ຄົນຫຼາຍແຕ່ກ່ອນ ດຽວນີ້ບໍ່ຢາກມີ. ຊ່ວງແລງໆກໍເຫັນລົດເຂົາເຈົ້າເຂົ້າ. ແຕ່ຈັກແລ້ວ ເດືອນຊ່ວງແລງເປັນຮ້ານກິນດື່ມຊ່ວງແລງ ອ້າຍມາວຽກມາຫຍັງເຂດນີ້ ຄົນກໍບໍ່ຄ່ອຍເຂົ້າແລ້ວ ໄປຫາກິນດື່ມ. ແຕ່ກ່ອນນະນັກຮຽນເຂົ້າ. ຕອນແລງຫາ ອັນພວກໄວລຸ້ນຫຍັງ ຜູ້ເຖົ້າຫຍັງວ່າ ເຂົາກິນຊີ້ນດາດ. ແລ້ວຮ້ານກົບໆ ຮ້ານພີ່ນ້ອງເນາະ ຮ້ານປະຈຳ ຮ້ານກົບໆ ແລ້ວກໍຮ້ານທີ່ວ່າມີຜູ້ໃຫຍ່ເພິ່ນລ້ຽງ ເພິ່ນຕຳແມ່ນຫຍັງ ພາກັນແວະເຂົ້າກິນຫັ້ນ ໝູກະທະ. ເອົາບໍ່ແທນເພິ່ນອີກ ຂຶ້ນມາບ້ານ ແມ່ນ ແມ່ຕູ້ຫຍັງວະ ບ້ານຫຍັງວະ ດອນປາໄລບໍ່? ດອນປາໄລເນາະ ດອນປາໄລເນາະ ຢູ່ຫັ້ນເນາະ. ນັ້ນແຫຼະ ບໍ່ໄດ້ແວະແຕ່ດົນລະ ເຂົາໄອ້ຕຸງໄອ້ຕິງເນາະ ເຫັນແຕ່ເມຍລາວມາຂາຍເຄື່ອງຢູ່ມານີມາດ. ລາວຜູ້ອັນມັກຫາກິນມານີມາດນະ. ແຕ່ກ່ອນກໍເຂົ້າໄປຫາລາວແຫຼະ. ອຳທາງຕະຫຼາດນາຄູຈານນີ້ ບໍ່ຊ່າງມີ ບໍ່ຊ່າງເຫັນຈັກແລ້ວ ມີຊັ້ນບໍ່? ມີແຫຼະ ຫາກັບເຂົ້າຍາກກໍແມ່ນເວົ້າເທົ່ານີ້ນະ. ແຕ່ຕະກີ້ນັ້ນ ມັນບໍ່ມີຮ້ານກົບໆ ຫັ້ນກໍແມ່ນເທິງໜ້າອັນວ່າດົງເຫັນພີ້ ຖ້າວ່າຮ້ານແບບພວກອາຫານຕາມສັ່ງລະແມ່ນຢູ່ຫັ້ນ ບໍ່ໄດ້ເວົ້າຫັ້ນ. ຮ້ານໂຕເຄີຍກິນຕົ້ມຊົ່ວໄກ່ງອກໄກ່ງວງລາວ ລາວກໍເຈັງລະ ລາວບໍ່ເຮັດລະ. ຊົ່ວໄກ່ງວງ. ແມ່ນ ຮ້ານລາວຊິແບບສ່ວນຫຼາຍຊິເນັ້ນໄກ່ງວງ ຫ່ານ ປະມານນີ້ນະ ເປັດພວກຫຍັງ ສັດໃຫຍ່. ນົກກະຈອກເທດ ບໍ່ມີນົກກະຈອກເທດ. ເຄີຍໄດ້ນົກກະຈອກເທດ. ເອົ້າ ບໍ່ເຫັນນົກກະຈອກເທດ. ວ່າບໍ່ເຄີຍເຫັນ ບໍ່ຈັກ. ເຄີຍນົກກະຈອກເທດ. ມັນຕົວໃຫຍ່ໆ ມັນເປັນນົກມີປີກມີຂົນ ຄື ແຕ່ມັນໃຫຍ່. ຢ້ານວ່າ ນ້ອງນ້ອຍບໍ່ຈັກນົກກະຈອກເທດ. ຄືວ່າລົງໄປທາງເຊໂນ ບໍ່ໄດ້ແວ່ມາຫາຮ້ານອັນນັ້ນແຫຼະ ສວນອັນ ໂອ້ ສະຫວັນພາບນັ້ນແຫຼະ. ອັນນັ້ນບໍ່? ໂອ້ ຈັກລະ ຈັກລະ ຈັກເລີຍ. ຈັກ ລະ ຍາວນະ. ແຕ່ວ່າອັນທີ່ປີກມັນສີຟ້າ ນະ ມີປີກສີຟ້າບັດນີ້. ນົກຍູງຈັກປີກ ມັນຄື ເອີ ໄດ້ນົກຍູງ ອັນນີ້ມັນປີກສີເທົາ ສີດຳ. ຈັກບໍ່ແມ່ນ. ຕົວໃຫຍ່ເດ້ ສູງຈົນແຫງນໝູ່. ເຂົາຂີ່ກໍໄດ້ເດ້ ເຂົາຂີ່ກໍໄດ້. ໂອ້ ນົກກະຈາບຕົວນີ້ບັດ ໂອ້ ວ່ານົກກະຈາບ. ນົກກະຈາບເທດ ຢູ່ທາງລົງສະຫວັນ. ຄັບ ນີ້ເດ້. ໃສ? ຈັກແລ້ວລະວະ ນີ້. ນົກງວງບໍ່? ນົກຫຍັງກໍ? ນົກກະຈອກເທດ. ບໍ່ແມ່ນໄກ່ງວງ ໄກ່ງວງຕ່າງຫາກ ນີ້ນົກກະຈອກເທດ. ເຕ້ຍເນາະ ບໍ່ອັນສັດນັກກະພວງມັນນະ. ແຕ່ບໍ່ຄ່ອຍເຫັນແລ້ວເດີໄກ່ງວງນະ. ບໍ່ຄ່ອຍມີ. ແຕ່ກີ້ນຳບ້ານເຮືອນໃກ້ເຂົາລ້ຽງເດ້. ພໍແລ້ວກໍໄປຫາລ້າງເອົາຖ້ວຍມາຖອກນຳມາກິນໄປ ຢາກເຂົ້າແລ້ວ 12 ໂມງແລ້ວ. ບໍ່ໄດ້ກິນເຂົ້າຕົ້ມໄຂ່ ກິນເຂົ້າແລ້ວຕຳມັນ ຫຼືຊິລົງກິນ ວ່າຊິຕົ້ມໄຂ່. ບໍ່ຍາກດອກ ນ້ອງນິວມາກໍມີເດັກກະໄພເນາະ ກິນໃໝ່ໄປ. ອັນຜູກໄວ້ໃນອັນໄມ້ນະ ຜູກໄວ້ໃນ ເອີ ເອີ ຢູ່ກະລຸງ ຕົກໄປ. ເອົາເລີຍພີ່ນ້ອງ ໂອ້ ຕົກແທ້ໆ. ໄປ ໄປໃຫ້ນ້ອງເພິ່ນເອົາຖ້ວຍມາກ່ອນເນາະ. ເອົາມາໃຫ້ອ້າຍກໍໄດ້ ມາ ມາ ໜ້ອຍໄປຫັ້ນບັດຫຍອກກັບນ້ອງບີອີກ ຫຍອກກັນໜ້າແຂກເນົ່າໜ້າແຂກນົມ ພີ່ນ້ອງ ແຕ່ລະມື້ໂພດໂພ ເນາະ ຫຍອກກັນແລ້ວຕີກັນນີ້ ວ່ານີ້ບ່າວຍາວມາຫາເພິ່ນ ເພິ່ນເນາະ ຮະ ພີ່ນ້ອງເອີຍ ກະລ່ວງຂຶ້ນມາຫານ້ອງນ້ອຍເນາະ ແຕ່ວ່າມື້ນີ້ນັ້ນ ທາງບ່າວແສນເນາະ ແຊັດບອກຢູ່ ພີ່ນ້ອງເອີຍ ຜູກແຂນແມ່ອຸສາວ່າຊັ້ນເນາະ ລາວຊິໄປໄທບໍ ແຕ່ລາວຊິຜູກແຂນກ່ອນລາວຊິໄປໄທ ລາວກໍຝາກບອກທີມງານເບິດຄູ່ຄົນຢູ່ ບ່າວແສນນະເນາະ ຜູ້ໃດວ່າງ ຜູ້ໃດສະດວກກໍໄປເດີວ່າຊັ້ນ ກໍຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ ບ່າວຕາກໍບໍ່ໄດ້ໄປ ພີ່ນ້ອງເອີຍ ເພາະວ່າມື້ນີ້ນັ້ນ ແຕ່ກີ້ທີແລກນະວ່າຊິລົງໄປທາງສະຫວັນຢູ່ ພີ່ນ້ອງເນາະ ທາງໝູ່ບ້ານສາຍບຸນນະເດ້ ພີ່ນ້ອງເນາະ ໝູ່ບ້ານສາຍບຸນ ທາງບ້ານໜອງທົງແຫຼະ ແຖວ ມຂ ແຫຼະ ວ່າແລ້ວກໍໄດ້ ວ່າຊິແກ່ຫ້າງລານລົງໄປໃຫ້ຊ່າງແຈ້ງເພິ່ນແຫຼະ ວ່າຊິໄປແວ່ຜູກແຂນລາວ ພີ່ນ້ອງເນາະ ແຕ່ວ່າມື້ນີ້ຊ່າງແຈ້ງບັດເລື່ອນເນາະ ເລື່ອນເປັນມື້ໃໝ່ ພີ່ນ້ອງເອີຍ ເລື່ອນເປັນມື້ໃໝ່ ແລ້ວກໍເລີຍເອົາເປັນມື້ໃໝ່ ພີ່ນ້ອງເນາະ ຈັ່ງລົງໄປ ເພິ່ນວ່າ ກໍມີແຕ່ວ່າທາງແມ່ອຸສາກໍຖ້າວ່າລາວໄປເຮັດລາເຮັດການເຮັດງານ ກໍຂໍໃຫ້ພົບເຈີງານດີເດີເນາະ ແມ່ເດີເນາະ ບໍ່ໄດ້ລົງໄປ ຂໍໂທດຂໍອະໄພນຳຫຼາຍໆ ໃຫ້ພໍ່ເຖົ້າແກ່ດີເນາະ ຄົນດີວ່າແລ້ວກໍໄດ້ ບໍ່ໃຫ້ມີມານສັດຕູມາບຽດມາບຽນເນາະ ບໍ່ໃຫ້ຂ້ອງບໍ່ໃຫ້ຄາ ພີ່ນ້ອງເອີຍເນາະ ບ່າວຕາກໍບໍ່ຮູ້ດອກວ່າລາວຊິໄປເຮັດງານອີ່ຫຍັງ ງານແບບໃດ ພີ່ນ້ອງເນາະ ໄດ້ຍິນຄ່າວໆ ແຕ່ວ່າຜູກແຂນລາວກ່ອນລາວຊິໄປໄທວ່າຊັ້ນເນາະ ໃຊ່ ສາມີເດ້ ບໍ່ໄປບໍ່ໄທນະ? ໄປ ໄປບໍ່? ໄປເກັບມະເຂືອ ມະເຂືອ ຫາງານເລີຍ ຢູ່ນຳຫ້າງເຢັນໆ ຄືໝໍກໍວ່າເນາະ ໄປຕາກແດດ ຢູ່ບ້ານຍັງຢູ່ບ້ານແທ້ນີ້ ຢູ່ບ້ານກໍເຮັດວຽກຕາກແດດ ໄປພຸ້ນເຮັດວຽກຕາກແດດຢູ່ບໍ່ໄດ້ ບໍ່ມີເນາະ ບີມາແມ່ ໄປເຮັດງານຢູ່ ກິນເຂົ້າບີ ມາ ມາ ຄົນນຳບ້ານເພິ່ນໄປອັນນຳແຮງງານນະ ກໍມ່ວນຊະ ແຕ່ລະມື້ເຮັດວຽກໄປຊ່ຳໜາວ ບ່າວຕານະປວດຢາກໄປເກົາຫຼີ ພີ່ນ້ອງເນາະ ຢາກໄປແລ້ວ ເປັນແສນບາດ ບໍ່ເຈັດລະບັດຈະ ມັນນັ້ນ ໂອ້ຍ ແພງເດ້ ເວົ້າມີເງິນແລ້ວກໍຍັງບໍ່ແລ້ວ ເພື່ອຊິຖອບຕິດອີກ ໄປສອບເພິ່ນແມ່ນໄດ້ ໄປສະໝັກກໍບໍ່ແມ່ນຊິວ່າແບບຊິດວງດີເບິດຄູ່ຄົນໃດ ພີ່ນ້ອງເນາະ ເພິ່ນຄັດເອົາ ເພິ່ນຕອບຄຳຖາມອີ່ຫຍັງຄັກແນ່ ຂຶ້ນມາຈຸດດຽວ ເຊົາແລ້ວເຮົາ ເອົາອີ່ຫຼີ ອ້າຍເຫັນອັນບ່າວສາຍລົມບໍ່ ໃນບ້ານພີນ ລາວສອນສູ່ຟັງຢູ່ໃດ ບໍ່ແມ່ນຊິວ່າຜູ້ໃດຢາກໄປແລ້ວໄປ ແບບວ່າເພິ່ນ ມັນຊິມີສາຍທີມຫາງານເພິ່ນເດ້ ເພິ່ນກໍຕ້ອງສອບຫຍັງ ກໍມີນາຍໜ້າ ມັນຊິມີ ໄປຕາມອັນຖືກຕ້ອງຕາມ ມັນຊິມີສັນຍາກັນ 6 ເດືອນບໍ່ ປີໜຶ່ງບໍ່ 3 ເດືອນບໍ່ຊີ້ນະ ແຕ່ວ່າຄຸ້ມແນ່ນອນກັບເງິນທີ່ເຮົາເຮັດໄປນະ ເດືອນໜຶ່ງຫຼື 2 ເດືອນກໍໄດ້ແລ້ວ ອ້າວ ເງິນເດືອນຂັ້ນຕ່ຳວັນລະ 3 ລ້ານ 5 ເຈົ້າໄລ່ເບິ່ງ 30 ມື້ ເດືອນໜຶ່ງ 2 ເດືອນ ຄ່າບັດນີ້ກໍ ບັດນີ້ພັດໄປແຕ່ເດືອນ ແຕ່ວ່າບັດນີ້ແຕ່ລະປີແຕ່ລະເດືອນເພິ່ນກໍຊິມີງານໃຫ້ປະຈຳ ແມ່ນ ສັນຍານະ 6 ເດືອນ ແລ້ວບັດນີ້ຈະມີງານສ່ຳໃດໜ້ານີ້ກໍເຊັນ ແລ້ວກໍຈ້າງກໍຕໍ່ ໄປຕໍ່ຊີ້ນະ ປະມານນີ້ແຫຼະ ອັນນີ້ເວົ້າສະເພາະເຄສທີ່ລາວສອນໃຫ້ຟັງເທົ່ານັ້ນເນາະ ຈັກແຫຼະບ່ອນອື່ນ ຫຼືວ່າແບບອື່ນ ຫຼືວ່າຄົນອື່ນນະ ຄືເອົາເຊືອກມາກໍໄດ້ ລາວວ່າ ເອົາ ນ້ອຍ ເອົາ ນ້ອຍ ນີ້ນະ ນ້ອຍໄມ້ນະ ເຫັນບໍ່ ຖິ້ມໄປຄືນີ້ນະ ເອົາອອກນະເຊືອກ ໂອ້ ເຊືອກມັດງົວມັດໝໍນະ ເອົາໄປຊະ ໝິ່ນກຸ້ມໆ ມື້ນັ້ນກໍໄດ້ ເວົ້າບໍ່ເຊື່ອເນາະ ນ້ອຍ ອຽງ ອຽງ ແນວໃດມັນຊິນີ້ກໍເຮັດແລ້ວແຫຼະ ທັກມາ ພຸ້ນນະ ເວົ້າກັນດີ ເອົາທາງຍາວ ຜູ້ນີ້ກໍໄດ້ລູກຄົນໜຶ່ງແຫຼະ ຜູ້ນັ້ນກໍຈົ່ມຢາກໄດ້ຜົວແຫຼະ ມັນບໍ່ແມ່ນ ມັນໄດ້ ທາງເພິ່ນສູງກວ່າແລ້ວ ເບິ່ງ ຈັບ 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 ຊ່ຳຂ້ອຍເຮັດແລ້ວມັນພຽງປັບໂລດ ເຊື່ອຂ້ອຍນີ້ ປັບ ຍາວເຮ ນັ້ນ ຄືບໍ່? ຫາ ມັນກໍຄືເກົ່າຫັ້ນແຫຼະ ບໍ່ຄືແຫຼະ ມັນກໍລັດແລ້ວ ບໍ່ ມັນບໍ່ຄື ມັນກໍ ນີ້ມັນກໍຢູ່ແລ້ວ ຢູ່ ຢູ່ ນະ ກິນ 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 ວ່າຊິກິນບໍ່ແຊບ ນ້ອຍໆເນາະ ມັນຄາຍເຄື່ອງ ມາແມ່ບີ ຫັ້ນ ໂດຍຕະຫຼອດ ບໍ່ວ່າເບິດເດ້ ກິນ ກິນ ມາເດີ ກິນຕຳເດີ ມາແຫຼະ ກິນຊົ່ວກະປຸ້ນ. ເອົາ ຂ້ອຍເສຍສະຫຼະໃຫ້ກໍໄດ້. ຊົ່ວກະປຸ້ນ. ຄືວ່າຂ້ອຍມີອັນໄມ້ ເປີດໄມ້ ໄມ່ຫຍັງ. ໂອ້ ຄິດເຂົ້າຕາປິ້ວແຮງເນາະ. ມາເດີພີ່ນ້ອງເດີ. ເອົາຂາຕັ້ງກ້ອງກ່ອນ. ບໍ່ ໜ້ອຍໆ ອ້າຍກະນີ້ແຫຼະ ໄດ້ລະ. ຊິໄດ້ແລ້ວບໍ່? ໄດ້ຫຼາຍນາທີລະ ຢ້ານ ນີ້ມານັ່ງນີ້ ເອົາອອກ ເອົາອອກ. ຢ້ານ ໂອ້ຍ ກະຕັກເອົານະ ນ້ຳມັນນະ ໃຜຊິຊົດ. ເອົາໄປ ໄປຊົດນ້ຳມັນ ຂວມກະຢ່າມັນແຫຼະ. ຄືແລ້ວເຮີ້ຍ ຄືແລ້ວ. ເອົາ ເອົາ ກິນ ກິນ. ປາດໂທ້. ຕຳຫຍັງ? ຕຳ ຕຳຕີນໄກ່ ໃສ່ໄປຕຳເຂົ້າປຸ້ນແລ້ວແຫຼະ. ໂອ້ຍ ເພິ່ນໃສ່ຕີນໄກ່ຫຼາຍ ມັນກະລຸກເພິ່ນແຫຼະເນາະ. ຊື່ມັນເດ້. ເພິ່ນກະເອົາໄວ້ເບິດແລ້ວ. ໂອ້ ວ່າບໍ່ມີຜູ້ຊົດ ນ້ອຍໆເຮັດແຫຼະ. ເອີ ເນາະ ມີເຂົ້າເນາະ ຍັງທ້ອງນະ. ເອີຍ ຊື່ບ້ານບໍ່ນີ້? ນີ້ນະ ນີ້ບ່ອນເພິ່ນຕັ້ງດ່ານ. ໂອ້ ຕັ້ງບໍ່ແມ່? ບໍ່ ບໍ່ ແຕ່ວ່າມື້ນີ້ໄປຕັ້ງ ບໍ່ຈຸດບ່ອນຫັ້ນ. ໄປພີ່ນ້ອງເນາະ ໃຫ້ນ້ອງໆເພິ່ນພາກັນກິນກ່ອນ ຈັກໜ້ອຍ ຢ້ານບໍ່ກ້າເຮັດຄຳໃຫຍ່ນະ ຢ້ານບໍ່ກ້າເຮັດຂີ້ໂພ້ນະ ຢ້ານບໍ່ກ້າເອົາມືຍຸມມືຫຍັງ. ໜ້ອຍງົມເລີຍ. ເອົາ ຈັດການເຕັມທີ່ເລີຍ. ໄປ ໂອເຄພີ່ນ້ອງເນາະ ຂໍອະນຸຍາດຈົບຄລິບ ກິນຕຳອັນຕີນໄກ່ກ່ອນພີ່ນ້ອງເນາະ ຫຼືວ່າຊົ່ວກະປຸ້ນ. ໂອເຄເດີພີ່ນ້ອງ ສະບາຍດີເດີພີ່ນ້ອງເດີ ບາຍບາຍ.